ເຫັນຂ່າວເດັກນ້ອຍເມົາຄໍລາເຈນ ມີລູກໃຫ້ບອກລູກ ມີຫຼານໃຫ້ບອກຫຼານ. ພໍ່ແມ່ພີ່ນ້ອງເອີຍ ຕອນນີ້ເລື່ອນເຟສໄປເຫັນແຊອອກມາໃນໂລກອອນລາຍວ່າມີເດັກນ້ອຍໄປຫຼົງກິນຄໍລາເຈນ ເມົາຈົນໄດ້ຫາມສົ່ງໂຮງໝໍ ສຸດທ້າຍຢູ່ໃນໂຮງໝໍເຂົ້ານ້ຳຢູ່ກໍຍັງເຕັ້ນຢູ່ເນາະ. ເບິ່ງຄລິບເບິ່ງວິດີໂອນີ້ ລູກຫຼານໃຜກໍໃຫ້ລະມັດລະວັງເດີ ເດັກເລັກເດັກນ້ອຍບໍ່ໃຫ້ໄປກິນໄປລອງ. ນີ້ຍັງໂຊກດີເນາະ ທີ່ວ່າເອົາທັນໄປໂຮງໝໍ ບໍ່ເປັນຫຍັງຫຼາຍ ກໍຄືລິດມັນເບິດໄປກໍຊິໄຄແນ່ໄປເນາະ ກໍຊິດີໄປ. ເພາະສະນັ້ນແລ້ວ ລູກຫຼານຂອງທ່ານກໍໃຫ້ລະມັດລະວັງ. ເຫັນແລ້ວກໍເປັນຕາອີ່ຕົນເນາະ. ຕອນນີ້ແຊອອກມາໃນເຟສບຸກ ໂອ້ ຄືວ່າຍັງເດັກເລັກເດັກນ້ອຍຢາກໄປລອງ ຖືວ່າມັນເປັນສິ່ງບໍ່ດີເນາະ. ສິ່ງໜຶ່ງມາຜິດລະບຽບກົດໝາຍບ້ານເມືອງເພິ່ນ ແລ້ວກໍຜິດ ກິນໄປແລ້ວກໍບໍ່ດີຕໍ່ສຸຂະພາບເຮົາອີກ. ພໍ່ແມ່ພີ່ນ້ອງ ຄິດວ່າເລື່ອງລາວນີ້ເປັນອຸທາຫອນ ຫຼືວ່າ ອັນນີ້ກໍແຊອອກໄປເນາະ ເຕືອນສະຕິພໍ່ແມ່ພີ່ນ້ອງເຮົາ ທີ່ວ່າມີລູກເລັກຫຼານນ້ອຍອາຍຸປະມານສ່ຳນີ້ແຫຼະເນາະ 3-4 ປີ ຫຼືວ່າ 4-5 ປີນີ້ແຫຼະ ທີ່ວ່າຢາກລອງ ຢາກພິສູດເນາະ ຢາກສິ່ງແປກໆ ແຕ່ວ່າແຊເຕືອນໄວ້ເດີພໍ່ແມ່ພີ່ນ້ອງເດີ.